ສະບາຍດີ ອາຈານ ຊິສະນຸ ພຸດທະວົງ. ພວກນ້ອງເອງມາຈາກສາຂາພູມິສິກສາດປີ 1. ພາຍໃນກຸ່ມພວກນ້ອງກໍມີສີ່ຄົນເນາະ. ນ້ອງເອງຊື່ວ່າ ທ້າວ ເທນາ ສີສະນະ ແສງນຽມ. ນ້ອງເອງຊື່ວ່າ ທ້າວ ກຸເກສອນ. ນ້ອງເອງມີຊື່ວ່າ ນາງ ວາລາວັນ ໄຊບັນດິດ. ນ້ອງເອງຊື່ ນາງ ວາລິດາ ເພັດດາວາ. ແບບຂະໜານເນາະ. ກ່ອນອື່ນໝົດເຮົາກໍຕ້ອງມີອຸປະກອນເນາະ ເຊັ່ນວ່າ ມີຖ່ານໄຟສອງກ້ອນເນາະ ແລ້ວກໍມີສາຍໄຟສອງເສັ້ນ ມີດອກໄຟສອງດອກເນາະ. ເຮົາກໍມາເລີ່ມກັນເລີຍເນາະ. ກ່ອນອື່ນໝົດເຮົາກໍຕ້ອງຕໍ່ສາຍໄຟໃສ່ກັບດອກໄຟເນາະ. ຫຼັງຈາກທີ່ເຮົາຕໍ່ສາຍໄຟເຂົ້າກັບດອກໄຟສຳເລັດແລ້ວ, ເຮົາກໍຈະມາເບິ່ງວ່າມັນຈະຮຸ່ງຫຼືບໍ່ຮຸ່ງເນາະ. ໄປເບິ່ງກັນເລີຍ. ຕໍ່ກັນເລີຍ. ຮຸ່ງເນາະ. ມັນຮຸ່ງ.